ລາຄານ້ຳມັນໃນ ສປປ ລາວ ໃນປັດຈຸບັນກຳລັງເປັນສິ່ງທີ່ທ້າທາຍກັບການໃຊ້ຊີວິດຂອງຄົນລາວ, ເພາະວ່າຕອນນີ້ລາຄານ້ຳມັນດີດໂຕຂຶ້ນເປັນຄັ້ງທີສອງ ຕັ້ງແຕ່ເກີດວິກິດໃນຕາເວັນອອກກາງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບວິກິດນ້ຳມັນທີ່ວ່າກຳລັງເກີດຂຶ້ນໃນຫຼາຍໆປະເທດໃນປັດຈຸບັນ, ເຊິ່ງ ສປປ ລາວ ຂອງເຮົາກໍເປັນປະເທດໜຶ່ງທີ່ໄດ້ຮັບຜົນກະທົບບໍ່ແຕກຕ່າງກັນ, ເພາະວ່າໃນປັດຈຸບັນລາຄານ້ຳມັນໃນ ສປປ ລາວ ຖືວ່າດີດໂຕຂຶ້ນຢ່າງແຮງເນາະ, ເຊິ່ງວ່າປັບຂຶ້ນໃນວັນທີ 10 ທີ່ຜ່ານມາ. ຫຼາຍຄົນໜ້າຈະໄດ້ເຫັນແຈ້ງການແລ້ວ. ຄືລາຄານ້ຳມັນໃນລາວຕອນນີ້ກຳລັງເປັນສິ່ງທີ່ທ້າທາຍກັບການໃຊ້ຊີວິດຂອງຄົນລາວຢ່າງແຮງ, ເພາະວ່າຕອນນີ້ລາຄານ້ຳມັນມັນດີດຂຶ້ນຄັ້ງທີສອງ ຕັ້ງແຕ່ມີວິກິດທີ່ວ່າເກີດຂຶ້ນໃນຕາເວັນອອກກາງ, ເຊິ່ງວ່າຕອນນີ້ຄ່າຄອງຊີບຂອງຄົນລາວກໍດີດຂຶ້ນນຳກັບລາຄານ້ຳມັນ. ເຊິ່ງວ່າແຈ້ງການລ່າສຸດທີ່ວ່າອອກມາຈາກກະຊວງອຸດສາຫະກຳ ແລະ ການຄ້າ ເລກທີ 0379/ກຄພນ ລົງວັນທີ 9 ເດືອນ 3 ປີ 2026 ກໍຄືແຈ້ງປັບລາຄານ້ຳມັນເລີ່ມປະຕິບັດຕັ້ງແຕ່ 6 ໂມງຂອງວັນທີ 10 ເດືອນ 3 ປີ 2026 ເປັນຕົ້ນໄປ, ກໍຄືມື້ວານນີ້. ລາຄານ້ຳມັນໜ້າປ້ຳທີ່ນະຄອນຫຼວງວຽງຈັນເນາະ, ກໍຄືນະຄອນຫຼວງວຽງຈັນ ຕອນນີ້ລາຄານ້ຳມັນແອັດຊັງພິເສດກໍຄື 38,130 ກີບຕໍ່ 1 ລິດ. ອັນນີ້ຄືລາຄານ້ຳມັນແອັດຊັງພິເສດ ແລະ ຕໍ່ມາກໍຈະເປັນແອັດຊັງທຳມະດາ ກໍຄືເບນຊິນເນາະ ຢູ່ທີ່ 32,100 ກີບຕໍ່ 1 ລິດ. ອັນນີ້ຄືລາຄາເບນຊິນ ຫຼືວ່ານ້ຳມັນແອັດຊັງທຳມະດາ 32,100 ກີບຕໍ່ 1 ລິດ ແລະ ຕໍ່ມາກໍຈະເປັນກາຊວນ ຫຼືວ່າດີເຊລ ຢູ່ທີ່ 32,860 ກີບຕໍ່ 1 ລິດ. ອັນນີ້ຄືດີເຊລ 32,860 ກີບຕໍ່ 1 ລິດ ຖືວ່າປັບຂຶ້ນຫຼາຍສົມຄວນ. ສຳລັບຕ່າງແຂວງເນາະ ລາຄາຈະແຕກຕ່າງກັນໄປຕາມແຕ່ລະໄລຍະທາງໃນການຂົນສົ່ງ ຫຼືວ່າການນຳເຂົ້າມາ ກໍຈະມີລາຄາທີ່ແຕກຕ່າງກັນທີ່ຂຶ້ນໃນໜ້າຈໍໃນປັດຈຸບັນ. ຄືຕອນນີ້ຫຼາຍປະເທດກຳລັງໃຊ້ທຸກມາດຕະການໃນການຕຶງລາຄານ້ຳມັນ ເພື່ອທີ່ຈະຫຼຸດຜ່ອນຜົນກະທົບກັບປະຊາຊົນໃຫ້ໄດ້ຫຼາຍທີ່ສຸດເນາະ, ເຊິ່ງວ່າລາວເຮົາເອງກໍເປັນໜຶ່ງໃນນັ້ນ. ຄືປະເທດທີ່ຄວນເອົາເປັນແບບຢ່າງຕອນນີ້ກໍຄື ສສ ຫວຽດນາມ ກໍຄືມີການງົດພາສີນຳເຂົ້ານ້ຳມັນຈາກຕ່າງປະເທດຈົນຮອດວັນທີ 30 ເມສາ 2026 ກໍຄືແລ້ວສົງການເນາະ, ຄືມີການງົດເກັບນ້ຳມັນເພື່ອທີ່ຈະຕຶງລາຄານ້ຳມັນໃນປະເທດໃຫ້ຢູ່ໃນລາຄາປົກກະຕິ ເພື່ອຫຼຸດຜ່ອນຜົນກະທົບທີ່ຈະເກີດຂຶ້ນກັບປະຊາຊົນ. ເຊິ່ງວ່າລາຍລະອຽດເຮົາໄດ້ມາຈາກແຟນເພຈ ກໍຄື vietnam.vn. ທ່າມກາງສະພາບຄວາມຂັດແຍ່ງທີ່ເຄັ່ງຮ້ອນໃນຕາເວັນອອກກາງ, ເຊິ່ງສົ່ງຜົນກະທົບໂດຍກົງຕໍ່ກັບລະບົບການສະໜອງນ້ຳມັນໃນທົ່ວໂລກ, ໃນວັນທີ 9 ມີນາ 2026 ທີ່ຜ່ານມາ, ລັດຖະບານ ສສ ຫວຽດນາມ ໄດ້ອອກດຳລັດສະບັບໃໝ່ ກໍຄື 72/2026/ND-CP ປັບຫຼຸດອັດຕາພາສີນຳເຂົ້ານ້ຳມັນແອັດຊັງ ແລະ ກາຊວນລົງເຫຼືອ 0% ກໍຄືບໍ່ເກັບ ເພື່ອບໍ່ໃຫ້ລາຄານ້ຳມັນຂາຍຍ່ອຍພາຍໃນປະເທດພຸ່ງສູງເກີນໄປ, ເຊິ່ງກະທົບຕໍ່ຄ່າຄອງຊີບຂອງປະຊາຊົນຫວຽດນາມ. ລັດຖະບານໄດ້ຕັດສິນໃຈຫຼຸດພາສີນຳເຂົ້ານ້ຳມັນບຸລິມະສິດ ກໍຄື MFN ຫຼຸດເຫຼືອ 0% ໂດຍມີຜົນບັງຄັບໃຊ້ຈົນເຖິງວັນທີ 30 ເມສາ 2026 ນີ້, ເຊິ່ງກວມເອົາບັນດາລາຍການດັ່ງຕໍ່ໄປນີ້ ກໍຄືນ້ຳມັນແອັດຊັງປົກກະຕິກໍຄືຈະຢູ່ທີ່ 10%, ຕອນນີ້ຫຼຸດເຫຼືອ 0% ກໍຄືບໍ່ມີການເກັບ. ແລະ ຕໍ່ມາກໍຄືນ້ຳມັນກາຊວນ, ນ້ຳມັນກາສ ແລະ ກໍນ້ຳມັນເຊື້ອໄຟປະເພດຕ່າງໆ ຫຼຸດຈາກ 7%, ດຽວນີ້ກໍຄືບໍ່ເກັບ ເຫຼືອ 0%. ແລະ ຕໍ່ມາກໍຈະເປັນວັດຖຸດິບທີ່ເປັນປິໂຕເຄມີ ກໍຄືຫຼຸດຈາກ 2 ຫາ 3% ເຫຼືອພຽງແຕ່ 0% ເຊັ່ນກັນ ກໍຄືບໍ່ມີການເກັບນັ້ນເອງ. ທັງໝົດນີ້ແມ່ນເພື່ອຕຶງລາຄາເຊື້ອໄຟບໍ່ໃຫ້ສູງເກີນໄປ ເພື່ອປົກປ້ອງຜົນກະທົບໃຫ້ກັບປະຊາຊົນຫວຽດນາມ ຈາກລາຄາພະລັງງານທີ່ມີການຜັນຜວນໃນປັດຈຸບັນເນາະ. ອັນນີ້ກໍຄືລັດຖະບານຂອງຫວຽດນາມໜ້າເອົາແບບຢ່າງເນາະ, ເພາະວ່າຕອນນີ້ຕຶງລາຄາທີ່ສຸດ ເພື່ອທີ່ຈະຫຼຸດຜົນກະທົບໃຫ້ມັນເກີດຂຶ້ນໜ້ອຍທີ່ສຸດກັບປະຊາຊົນ. ຄືຕອນນີ້ ສປປ ລາວ ແມ່ນໄດ້ຊອກຫາແຫຼ່ງນ້ຳມັນສຳຮອງຈາກຫຼາຍຊ່ອງທາງທີ່ມີການນຳເຂົ້າຈາກ ສສ ຫວຽດນາມແດ່ ແລ້ວກໍເປັນ ສປ ຈີນ ໃນເຂດທີ່ໃກ້ຄຽງ ກໍຈະມີການນຳເຂົ້າຈາກເພື່ອນບ້ານຫຼາຍຂຶ້ນ. ລັດວິສາຫະກິດນ້ຳມັນເຊື້ອໄຟລາວ ເຄື່ອນໄຫວນຳເຂົ້ານ້ຳມັນຈາກ ສສ ຫວຽດນາມ ຜ່ານດ່ານພາສີສາກົນນ້ຳກັ່ນຂອງແຂວງຊຽງຂວາງ ເພື່ອທີ່ຈະຮັບປະກັນໃຫ້ບໍລິການແກ່ສັງຄົມຢ່າງທົ່ວເຖິງເນາະ. ອັນນີ້ກໍຄືທາງພື້ນທີ່ຊາຍແດນທາງແຂວງຊຽງຂວາງ ກໍມີການນຳເຂົ້າຜ່ານດ່ານນ້ຳກັ່ນ ກໍຄືນຳເຂົ້າຈາກຫວຽດນາມ ເພື່ອມາຈຳໜ່າຍໃນພື້ນທີ່ໃກ້ຄຽງ ກໍຄືແຂວງຊຽງຂວາງ. ແລະ ຕໍ່ມາ ສປປ ລາວ ຍັງສືບຕໍ່ນຳເຂົ້ານ້ຳມັນຈາກ ສປ ຈີນ ຜ່ານບໍລິສັດ NTP ທີ່ດ່ານບໍ່ເຕັນຂອງແຂວງຫຼວງນ້ຳທາ ຈຳນວນລົດກໍຄືຫົກຄັນ, ບໍລິມາດກໍຄື 222,000 ລິດໃນເບື້ອງຕົ້ນ ແລະ ກໍຈະສືບຕໍ່ເພີ່ມຂຶ້ນເລື້ອຍໆ. ພາບການເຮັດວຽກທີ່ຄຶກຄັກຢູ່ສາງນາເຕີຍຂອງແຂວງຫຼວງນ້ຳທາໃນມື້ນີ້, ຂະບວນລົດບັນທຸກນ້ຳມັນຂອງ NTP ຍັງຄົງທະຍອຍນຳເຂົ້ານ້ຳມັນຈາກ ສປ ຈີນ ຢ່າງຕໍ່ເນື່ອງ, ເຊິ່ງງວດນີ້ມີປະລິມານຫຼາຍກວ່າ 200,000 ລິດ. ດ້ວຍລະບົບການຈັດເກັບທີ່ໄດ້ມາດຕະຖານ ແລະ ກໍດ້ວຍທີມງານທີ່ຂົນສົ່ງພ້ອມເດີນທາງຕະຫຼອດເວລາ ເພື່ອຫຼຸດຜ່ອນບັນຫາເລື່ອງຂອງການຂາດແຄນນ້ຳມັນໃນໄລຍະວິກິດ ແລະ ກະສະໜອງໃຫ້ແກ່ທຸກໂຄງການຢ່າງພຽງພໍ. ບາດນີ້ມັນມີນັກວິໄຈ ແລະ ກະນັກວິເຄາະຫຼາຍຄົນ ທັງພາຍໃນຂອງລາວ ແລະ ກະຕ່າງປະເທດ ໄດ້ທຳການວິເຄາະເລື່ອງຂອງວິກິດນ້ຳມັນທີ່ຈະເກີດຂຶ້ນກັບ ສປປ ລາວ ໃນຄັ້ງນີ້. ຫຼາຍຄົນບອກເປັນສຽງດຽວກັນວ່າ ວິກິດນ້ຳມັນຂອງລາວໃນຄັ້ງນີ້ຈະບໍ່ໜັກໜ່ວງຄືກັບຊ່ວງໂຄວິດທີ່ຜ່ານມາ, ເພາະວ່າໃນເວລານັ້ນ ສປປ ລາວ ແມ່ນເພິ່ງພາການນຳເຂົ້ານ້ຳມັນຈາກຝັ່ງໄທເປັນຫຼັກຢ່າງດຽວ. ເພາະການນຳເຂົ້າມັນມີບັນຫາເນື່ອງຈາກບັນຫາໂຄວິດລະບາດໃນທົ່ວໂລກ, ລາວຈຶ່ງຂາດແຄນນ້ຳມັນທັນທີ. ແຕ່ວິກິດໃນຄັ້ງນີ້ ສປປ ລາວ ສາມາດທີ່ຈະຮັບມືໄດ້ດີກວ່າຄັ້ງທີ່ຜ່ານມາຢ່າງແນ່ນອນ. ສັງເກດຈາກການຊອກຫາແຫຼ່ງນ້ຳມັນສຳຮອງຈາກທີ່ໃໝ່ໆ ເປັນຕົ້ນຈາກເພື່ອນບ້ານອື່ນທີ່ຢູ່ໃກ້ຄຽງ ເປັນຕົ້ນ ສປ ຈີນ ແລະ ກະ ສສ ຫວຽດນາມ ທີ່ມີຊາຍແດນຕິດຈອດກັນ ແລະ ກະມີການຄ້າຊາຍແດນລະຫວ່າງກັນຢູ່ແລ້ວ ເພື່ອເປັນການກະຈາຍຄວາມສ່ຽງຈາກບັນຫານ້ຳມັນຂາດແຄນ, ບວກກັບລາວຍັງມີທ່າແຮງໃໝ່ໃນການນຳເຂົ້ານ້ຳມັນທີ່ງ່າຍຂຶ້ນກວ່າເດີມ, ນັ້ນກໍຄືເສັ້ນທາງລົດໄຟລາວ-ຈີນ. ນັກວິເຄາະຫຼາຍຄົນບອກວ່າ ຈີນເປັນຜູ້ນຳເຂົ້ານ້ຳມັນລາຍໃຫຍ່ຈາກປະເທດຣັດເຊຍ ທີ່ເປັນພັນທະມິດກັນຢູ່ແລ້ວ, ເຊິ່ງຣັດເຊຍຂາຍນ້ຳມັນລາຄາຖືກໃຫ້ກັບຈີນ ເນື່ອງຈາກວ່າເປັນພັນທະມິດກັນໃນຫຼາຍດ້ານ ແລະ ກໍຍັງບໍ່ລວມທີ່ວ່າຣັດເຊຍຖືກຄວ່ຳບາດຈາກສະຫະພາບຢູໂຣບ, ສົ່ງຜົນໃຫ້ຣັດເຊຍມີນ້ຳມັນທີ່ອັ່ງຫຼາຍ ຕ້ອງການລະບາຍອອກ, ສະນັ້ນຈີນຈຶ່ງເປັນຜູ້ນຳເຂົ້າລາຍໃຫຍ່ທີ່ສຸດຈາກນ້ຳມັນຂອງຣັດເຊຍ. ແຖມຍັງໄດ້ລາຄາທີ່ຖືກກວ່າຕະຫຼາດທົ່ວໄປ, ສະນັ້ນເປັນໄປໄດ້ວ່າ ສປປ ລາວ ຈະຫັນໄປນຳເຂົ້ານ້ຳມັນຈາກ ສປ ຈີນ ໃນອະນາຄົດອັນມໍ່ໆນີ້. ຖ້າການສົ່ງອອກນຳເຂົ້ານ້ຳມັນລະຫວ່າງ ສປປ ລາວ ແລະ ສປ ຈີນ ໂດຍຜ່ານລົດໄຟລາວ-ຈີນ ຍິ່ງຈະເພີ່ມປະສິດທິພາບໃນການສົ່ງອອກ ແລະ ການນຳເຂົ້ານ້ຳມັນ ແລະ ຈະຫຼຸດຕົ້ນທຶນໄດ້ຫຼາຍ ແລະ ກໍຈະຂົນສົ່ງໄດ້ໃນປະລິມານມະຫາສານຕໍ່ໜຶ່ງຄັ້ງ. ສິ່ງນີ້ອາດຈະສົ່ງຜົນໃຫ້ລາຄານ້ຳມັນໃນ ສປປ ລາວ ອາດຈະຖືກລົງ ຫຼືວ່າໄດ້ໃຊ້ນ້ຳມັນໃນລາຄາເດີມ. ເລື່ອງນີ້ຄົງບໍ່ແມ່ນເລື່ອງທີ່ຍາກເກີນໄປ, ເພາະວ່າ ສປປ ລາວ ແລະ ສປ ຈີນ ນັບມື້ມີຄວາມສຳພັນທີ່ດີຕໍ່ກັນ ແລະ ກໍຍົກບົດບາດຂຶ້ນເປັນຄູ່ຮ່ວມຊະຕາກຳກັນແລ້ວ. ເຊື່ອວ່າ ສປ ຈີນ ຈະບໍ່ມີທາງປ່ອຍໃຫ້ ສປປ ລາວ ລຳບາກຢ່າງແນ່ນອນ. ແຕ່ຢ່າງໃດກໍຕາມ, ຕອນນີ້ລາຄານ້ຳມັນໃນລາວກໍຍັງຄົງຜັນຜວນ ແລະ ກໍເພີ່ມຂຶ້ນແບບບໍ່ຕ່າງຫຍັງກັບປະເທດອື່ນໆ. ຜົນພວງທີ່ຈະຕາມມາຈາກລາຄານ້ຳມັນທີ່ເພີ່ມຂຶ້ນ ແນ່ນອນກໍຄືລາຄາສິນຄ້າຕາມທ້ອງຕະຫຼາດທົ່ວໄປອາດຈະມີການປັບຕົວຂຶ້ນຕາມຢ່າງຫຼີກລ່ຽງບໍ່ໄດ້, ອັນເປັນຕົ້ນເຫດທາງກົງທີ່ຈະສົ່ງຜົນກະທົບຕໍ່ກັບຄ່າຄອງຊີບຂອງຄົນລາວທີ່ມັນສູງຢູ່ແລ້ວໃຫ້ມັນສູງຂຶ້ນໄປຕື່ມ. ເຊິ່ງການເຄື່ອນໄຫວຈາກທາງການຂອງລາວຕອນນີ້ຍັງບໍ່ມີມາດຕະການທີ່ຊັດເຈນ, ແຕ່ວ່າເຫັນໄດ້ຊັດວ່າທາງການຂອງລາວມີການເອົາໃຈໃສ່ ແລະ ກໍອອກມາຄວບຄຸມລາຄາພະລັງງານ ແລະ ລາຄາສິນຄ້າອຸປະໂພກບໍລິໂພກຢ່າງຈິງຈັງ ເພື່ອປ້ອງກັນການສວຍໂອກາດຂຶ້ນລາຄາຂອງຜູ້ປະກອບການຢ່າງບໍ່ເປັນທຳຕໍ່ຜູ້ບໍລິໂພກ. ສຳລັບສະຖານະການນ້ຳມັນຂອງລາວໃນຕອນນີ້ກໍຄືຍັງມີການນຳເຂົ້າເປັນປົກກະຕິ ແລະ ກໍພຽງພໍສຳລັບຄວາມຕ້ອງການສຳລັບໃນເຂດຕົວເມືອງໃຫຍ່, ແຕ່ວ່າສຳລັບເຂດຊົນນະບົດຫຼາຍເຂດ ຕອນນີ້ແມ່ນກຳລັງເລີ່ມຂາດແຄນນ້ຳມັນ ເພາະວ່າປະຊາຊົນມີການກັກຕຸນຫຼາຍຂຶ້ນ. ສັງເກດຈາກຂ່າວສານທີ່ອອກມາໃນໂຊຊຽວຂອງລາວໃນຕອນນີ້ ແມ່ນມີຫຼາຍປ້ຳທີ່ບໍ່ມີນ້ຳມັນຈຳໜ່າຍແລ້ວ, ປະຊາຊົນໃນເຂດຊົນນະບົດຕ້ອງໄດ້ເດີນທາງໄກ ເພື່ອໄປຊື້ນ້ຳມັນໃນເຂດຕົວເມືອງແທນ, ເຊິ່ງສ້າງຄວາມລຳບາກໃນການເດີນທາງໃຫ້ກັບປະຊາຊົນ. ອັນນີ້ຄືເຮົາເຫັນນຳກັນ ແລະ ພາບທີ່ວ່າມັນເກີດຂຶ້ນໃນໂຊຊຽວໃນປັດຈຸບັນ ກໍຄືເລື່ອງຂອງການຍາດແຍ່ງໃນການໃຊ້ນ້ຳມັນໃນເຂດຊົນນະບົດ. ແຕ່ສຳລັບໃນເຂດຕົວເມືອງໃນປັດຈຸບັນຖືວ່າພຽງພໍສຳລັບຄວາມຕ້ອງການ ແລະ ກໍບໍ່ມີການກັກຕຸນເນາະ, ເພາະວ່ານ້ຳມັນຍັງນຳເຂົ້າປົກກະຕິ, ແຕ່ວ່າທີ່ມັນຂາດກໍຄືຈະເປັນເຂດຊົນນະບົດ, ເລື່ອງຂອງການຂົນສົ່ງອາດຈະຫຍຸ້ງຍາກໜ້ອຍໜຶ່ງ, ສະນັ້ນຈຶ່ງເຮັດໃຫ້ມັນອາດຈະບໍ່ພຽງພໍໃນບາງປ້ຳເນາະ, ເຊິ່ງວ່າບາງປ້ຳກໍມີການປິດປ້ຳໄປແລ້ວ ເນື່ອງຈາກວ່າບໍ່ມີນ້ຳມັນພຽງພໍທີ່ຈະຂາຍເນາະ. ແຕ່ວ່າສຳລັບເຂດຕົວເມືອງທີ່ຂົນສົ່ງສະດວກ ກໍຈະມີນ້ຳມັນໃຫ້ເຕີມຢ່າງພຽງພໍໃນປັດຈຸບັນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.